ພີ່ນ້ອງ ຕອນນີ້ເຮົາກໍກຳລັງໜຶ້ງເນາະ ໜໍ່ໄມ້ອັນນັ້ນແຫຼະພີ່ນ້ອງເອີຍ ສອງຫວດໄປເລີຍ ບໍ່ແມ່ນເຮັດ. ປະ ດຽວເຮົາຊິເຄັ່ງໂສ້ ເຄັ່ງໂສ້ ເຄັ່ງເບຣກລົດກ່ອນພີ່ນ້ອງ. ດຽວເຮົາຊິໄປເຄັ່ງເບຣກລົດກ່ອນ. ຂີ້ຂະຫຍະ ດຽວຊິເອົາມາເຮືອນຫຼັງນັ້ນ ເອົາມາຈູດອຸ່ນຍຸງ ອັນນີ້ພີ່ນ້ອງ. ອັນນີ້ພໍ່ແບ່ງຖືມາກິນນີ້ ອັນນີ້ນະ ຕັດກິ່ງໄມ້ ໂທລະສັບຕັ້ງໂຕະພີ່ນ້ອງ. ເຮົາເອົາມາ ເຮົາມາ ເຮົາກໍຊິເອົາເມືອ. ອັນນີ້ປືນຍິງກາວ ຊື້ມາແລ້ວກໍບໍ່ໄດ້ຍິງ ຊິເອົາເມືອຍິງຫັ້ນຍິງນີ້ພຸ້ນແຫຼະ. ປະ ດຽວເຮົາໄປ ດີແຕ່ມີກະແຈອັນໜຶ່ງເນາະ ຈັກຊິຖືກຫຼືບໍ່. ປະ ສ່ວນສະພອນກະເມືອບ້ານພີ່ນ້ອງ ເພິ່ນວ່າຍ່າງເມືອກະປະມານ 800 ແມັດນີ້ແຫຼະ ຍ່າງເມືອກະ. ເບິ່ງ ເຄັ່ງເບຣກໜ້າກ່ອນ ພໍດີເລີຍພີ່ນ້ອງເອີຍ. ວ້າ ເຄັ່ງກ່ອນ. ໂອ້ ບໍ່ພໍດີປານໃດ ບໍ່ພໍດີວ່າ ມືໝູນເອົາກໍໄດ້ ລອຊໍຊື່ໆ. ຄັນບໍ່ ເຮົາບໍ່ເບຣກນີ້ປະ ພາສະພອນຖິ້ມແຂ້ວໂລດ. ເພາະວ່າເບຣກບໍ່ຢູ່ ໄຫຼໄປເລື້ອຍພີ່ນ້ອງ ບິດໄຫຼໄປເລື້ອຍ. ໄປ ຈັກໜ້ອຍສະພອນມາ ເຮົາກໍເມືອແຫຼະ. ປະ ສະພອນນານມາອີ່ຫຼີ ດຽວເຮົາຊິປ່ຽນເຄື່ອງລົງໄປຫຼິ້ນນ້ຳໜອງສະນັ້ນເນາະ. ກ່ອນອື່ນກໍເກັບໂທລະສັບໄວ້ກ່ອນເນາະ ເພາະວ່າເຮົາບໍ່ໄດ້ຢູ່ໜ້າບ້ານເດ້. ປະ ປະ ພີ່ນ້ອງ ເຮົານຸ່ງສົ່ງເມຍລົງອາບນ້ຳກ່ອນ ລົງໄປໂດດ ລົງໄປໂດດນ້ຳໜອງກ່ອນພີ່ນ້ອງເອີຍ. ນ້ຳເຕັມໜອງເນາະ. ນີ້ຄືຊິບໍ່ມີຮູດອກເນາະ. ເບີຍ ພີ່ນ້ອງເອີຍ ລູກເສືອ. ໄປ ຫຼັງຈາກບໍ່ໄດ້ລົງດົນແລ້ວ. ພີ່ນ້ອງ ອໍ ຫຼິ້ນຄັກເວີຍ. ນ້ຳຝົນເດ້. ຮ້ອນໆ ມື້ນີ້ ໂອ້ຍ ຄັກອີ່ຫຼີ. ນ້ຳເຮົາດູດອອກເບິດແລ້ວເນາະ. ຫຼິ້ນສົງການແລ້ວເຮົາກໍດູດອອກເບິດພີ່ນ້ອງ. ອັນນີ້ນ້ຳຝົນເຕັມເລີຍພີ່ນ້ອງເອີຍ. ຫ່ວງຢາງບໍ່ມີເນາະ. ເບິ່ງເດີຄວາມເລິກຂອງມັນ ເຮັດສະເລິກອີ່ຫຼີເດ້ພີ່ນ້ອງເອີຍ. ນ້ຳຂຽວຢູ່ພີ່ນ້ອງ ແຕ່ວ່ານ້ຳສະອາດເນາະ ນ້ຳຝົນ. ໂອ້ຍ ເຢັນເຂົ້າອີກ. ເປີດຊ່ອງໄກ ານຄົນກໍມາຫຼາຍແລ້ວພີ່ນ້ອງ. ເຮືອນຫຼັງເກົ່າເດີພີ່ນ້ອງ ນີ້ ດົນໆມາເທື່ອໜຶ່ງເນາະ ບໍ່ໄດ້ມາຄູ່ມື້ດອກ. ໂອ້ ຄືນ ງອກຂຽດພີ່ນ້ອງເອີຍ ນີ້ ກົບຫຼືຂຽດ? ໄປ ໂດດອີກຈັກບາດສອງບາດ ເຮົາກໍຂຶ້ນແຫຼະ ປ່ຽນເຄື່ອງແລ້ວກໍນອນຖ້າສາວພອນ ສາວພອນເມືອບ້ານ. ສາວພອນວ່າຊິຂາຍ ມັນເປີດບໍ່ໄດ້ພີ່ນ້ອງ ໄຟຄ່ອຍເນາະ. ບໍ່ຕ້ອງຫ່ວງພີ່ນ້ອງ ບໍ່ມີປີງດອກ ແຕ່ວ່າປີກາຍມັນມີເຕົ່າເນາະພີ່ນ້ອງ ເອົາມາລ້າງ ປີນີ້ແຫຼະມີເຕົ່າ. ພໍແລ້ວ ເປັນຫວັດ ເປັນຫວັດ. ດຽວມາເກັບເຄື່ອງລົດຖ້າສາວພອນກ່ອນ. ໄປ let's go. ໂອ້ ຂ້ອຍໄປຈັກຍາກບໍ່? ຂ້ອຍໄປໂດດນ້ຳ. ແລ້ວເຈົ້າມາອາບໃນນີ້ບໍ່? ບໍ່ ຂ້ອຍໄປອາບນ້ຳຫຸກສະບູໃນຫັ້ນເລີຍໂລດແຫຼະ. ໂອ້ຍເນາະ ມີງານນີ້ເນາະ ເພິ່ນຢາກຍ່ຽວ ເພິ່ນເປີດຊິ້ນຍ່ຽວແລ້ວເດ້. ເບິ່ງຈັບໃຫ້ແດ່ຜົວ ຂາຍໄດ້ນີ້. ຈັບໃສ່ວັດນີ້ແຫຼະ ຫຼາຍຄົນກໍຊິອາບຄືກັນແຫຼະບາດນີ້ ໄປອາບນ້ຳກ່ອນເດີຜົວເດີ. ເພິ່ນຊິໄປໂດດຢູ່ຫັ້ນບໍ່? ບໍ່ແຫຼະ ມີສະບູໄດ້ຢູ່ຫັ້ນ ຂໍເອົາສະບູໄປກ່ອນໜຶ່ງ. ນີ້ກະ ນີ້ກໍໄປໂດດ. ຊິໄດ້ເມືອແຫຼະພີ່ນ້ອງເອີຍ ໃກ້ຊິຄ່ຳແລ້ວເນາະ. 4 ໂມງ. ລູກສາວກໍຄືຊິຄິດຮອດພໍ່ແມ່ແລ້ວແຫຼະ ນ້ອງໃບເຂົ້າ. ອາບຢູ່ໃນນີ້ແຫຼະ. ອັນນີ້ເອົາຖືເມືອ ໂຕສີແດງນີ້. ບໍ່ແລ້ວ ຊິຖືເມືອ ເມືອສ່ຽງ ເຮືອນກໍຈົນບໍ່ມີຜູ້ສັງແຫຼະ ຊິເປັນເຮືອນຮ້າງ ບໍ່ມີຫຍັງແຫຼະ. ຄັນບໍ່ມີເຄື່ອງ ບໍ່ມີຂອງ ມີຮ້າງເລີຍເດ້ຫາເຮືອນ. ເອົາ ພໍແລ້ວ ປະໄວ້ບາດນີ້ ເອົາລົງມາໜ້ອຍ. ເວົ້າຊິເອົາເມືອເພິ່ນຮ້າຍເດ້ພີ່ນ້ອງເອີຍ ເຮືອນເພິ່ນນັ້ນ ຊິເວົ້າເດີພີ່ນ້ອງ ອັນນີ້ກໍເປັນດິນຂອງມູນສາວພອນເນາະ ເປັນດິນມູນດິນມັງຫັ້ນແຫຼະ ທີ່ບ່າວແມັກເຮັດເຮືອນໃສ່ນີ້ກະ ເຮັດເຮືອນໃສ່ດິນມູນສາວພອນ ຄັນປະກັນກະສາວພອນໄດ້ເບິດເນາະ ບ່າວແມັກກະມ້າງເອົາແຕ່ຫຼັງຄາມັນ. ແມັກຈະເມືອກະເມືອແຕ່ໄຂ່ຫຳ ເຈົ້າລະຈະມາແຕ່ໄຂ່ຫຳ. ບ່າວແມັກເຮັດນຳ 200,000 ເດີເຮືອນຫຼັງນີ້. ກະສອບນີ້ເອົາໄປໄວ້ຕິ. ຂຶ້ນລົດນຳເນາະ ບ່າວແມັກເຮັດນຳ. ອາບນ້ຳກ່ອນ. ປົງຕິນີ້ນະ ແລ້ວກໍມັດຕິໜໍ່ໄມ້ຫະ ເຄື່ອງຊິເຖືອເມືອກັນເນາະ. ຖາມນີ້ໄປໄວ້ໂລດເລີຍ. ໄວ້ຢູ່ນີ້ແຫຼະ. ຜູ້ຈົມໃຫ້ມັນກໍໄດ້. ເອົາ ເອົາອັນນີ້ ເຮັດເຂົາອີ່ພໍ່ອີ່ແມ່ມາ ເຂົາຢາກເຮັດຢູ່ເຮັດກິນ ເຂົາດັງ. ເຈົ້າຫັ້ນແຫຼະທ່ຽວມາແຕ່ບ້ານ ຈັກໜ້ອຍຍາມແລງນີ້. ອາໂກຍ ຈົນຍັງບໍ່ສຸກພຸ້ນ. ສຸກແລ້ວ. ວັດຊີ້ກໍເຮັດໄປ ພຸ້ນ. ສຸກແລ້ວ. ສຸກຈັ່ງໃດນີ້ ນີ້ ຍັງປຸ້ງປຸ້ງລຸ້ງຢູ່. ຫາ ແຕ່ມັນຊ່ຳໃດ ກໍຍັງບໍ່ສຸກ ໜໍ່ໄມ້ເຮົາກະຖ່າຍອີກໜ້ອຍໜຶ່ງເນາະ. ລົດເຮົາກໍຖອຍໄວ້ແຫຼະ ແລ້ວກໍເຮົາກໍເຄັ່ງເບຣກໄວ້ແຫຼະເນາະ. ຄັນເຮົາບໍ່ເຄັ່ງເບຣກນີ້ ບ້າ ຈັດຈິ້ວໆ ພີ່ນ້ອງເອີຍ. ລົດບ່າວແມັກຄວາມໄວ ໂຄດໄວເລີຍ ໃສ່ໝົດ ໃສ່ກ່ອງຄວບຄຸມໃໝ່ເນາະ. ໃຫ້ເພິ່ນກະຊິກໜໍ່ໄມ້ພີ່ນ້ອງ. ເອົາ ອັນນີ້ກໍຄືໜໍ່ໄມ້ທີ່ເຮົາຫາມາເນາະ ເຮັດຖົງໄວ້ກິນຍາມກ່ຽວເຂົ້າ ເຂົ້າເຫຼືອງຈັກໜ່ອຍນີ້ພີ່ນ້ອງ ເພິ່ນວ່າ. ຫາກະປຸກ ອັດໄວ້ ອັດໄວ້. ມາເຮືອນຫຼັງເກົ່າກໍແບບນີ້ແຫຼະພີ່ນ້ອງເອີຍ ຂົນເມືອຮົກເຮືອນຫຼັງນັ້ນອີກ. ອັນນີ້ກະມີແຕ່ຂີ້ຂະຫຍະ ແຮ່ ເຄື່ອງເດີພີ່ນ້ອງ ເຄື່ອງເພິ່ນວ່າມັນເກົ່າກະຢ່າມັນ ຂ້ອຍມັກນຸ່ງ ເພິ່ນວ່າໃດ ຂ້ອຍມັກນຸ່ງຖືເມືອວ່າ. ບ່າວແມັກກະ ເອົາ ຈັດໃຫ້ ຄັນເມຍຢາກຖືເມືອກະຖືວ່າ. ເຂົ້າມາແລ້ວກໍຝາກກົດຕິດຕາມແດ່ເດີພີ່ນ້ອງ ຊ່ອງບ່າວແມັກມີຊ່ອງດຽວນີ້ເດີ ກໍຄືບ່າວແມັກ. ນີ້ ອັນນີ້ຈັ່ງວ່າຢາກສຸກແດ່ ຈັກໜ້ອຍ ຕົວນັ້ນຫັ້ນຍັງ ບ່າວແມັກ ເຮີ້ຍ ຜູ້ຕິດຕາມກຳລັງຊິຮອດ 60,000 ແລ້ວເດີ 50,000 ປາຍ. ຮະ ຕົວນັ້ນຫາພື້ນໝົດແລ້ວ. ໂອເຄ ໂອເຄ ຊ່ອງອື່ນ 100,000 ຜູ້ຕິດຕາມ 200,000 300,000 400,000 500,000 ບໍ່ແມ່ນຊ່ອງບ່າວແມັກເດີພີ່ນ້ອງ ບ່າວແມັກຢ້ຳເລີຍວ່າ ບໍ່ແມ່ນຊ່ອງບ່າວແມັກເດີ. ຊ່ອງບ່າວແມັກກໍຄືຊ່ອງ 50,000 ປາຍ 60,000 ນີ້ແຫຼະ. ອ່ະ ບາຍບາຍພີ່ນ້ອງ. ເຈົ້າຫາມາແຕ່ເສຍເວີຍພື້ນ ເອົາໄປເອົາເຂົ້າມາຫັ້ນບໍ່? ເອີ ໄປພີ່ນ້ອງ ດຽວໄປເອົາໝາກກະຖິນເນາະ ພີ່ນ້ອງ. ຫຼັງຈາກເຮົາຕື່ມຖ່ານ ຖ້າໃຫ້ມັນສຸກເນາະ ຕຽມເຄື່ອງຖ້າເມືອ ກະໃຫ້ສະເພາະ ແຊວ່າຊິເອົາໝາກກະຖິນຫວາ ບໍ່ ບໍ່ ບໍ່ແລ້ວກະຢ່າ. ເພິ່ນຢາກເອົາ ເພິ່ນກະເອົາ. ບໍ່ແລ້ວ ຂ້ອຍບໍ່ໄດ້ຢາກເນາະ. ມັນບໍ່ແກ່ເຮີ້ຍ ມື້ກິນພຽງແກ່ພໍກະເທີນ. ດອກໄມ້ພີ່ນ້ອງ ດອກຫຍັງເຮີ້ຍອັນນີ້ ດອກເສດຖີບໍ່ ພີ່ນ້ອງ? ປູກຕັ້ງແຕ່ເຮົາເຮັດເຮືອນໃໝ່ໆເນາະ ດອກອັນນີ້ ກະຍັງເຫຼືອເທົ່ານີ້ແຫຼະພີ່ນ້ອງເອີຍ. ກັບຕົ້ນໝາກມ່ວງສາມລະດູ ເປັນເບິດແລ້ວກະເບິດແຫຼະພີ່ນ້ອງເອີຍ. ໝາກກະຖິນນີ້ກະຍັງຢູ່ນີ້. ໄປເບິ່ງດູເຮີ້ຍ ໜໍ່ໄມ້ຍັງຢູ່ຄືເກົ່າບໍ່? ນີ້ນະ ບໍ່ຕາຍໝົດບໍ່? ໜໍ່ໄມ້ກະອອກຢູ່ ແຕ່ວ່າອອກໜໍ່ດຽວ. ແລ້ວກະຕິດລົດພີ່ນ້ອງ ອັນນີ້ກະຕິດລົດ ຕິດລົດວີໂກ້ເຮົາເດີ ອັນນີ້ຕິດລົດວີໂກ້. ດຽວນີ້ບໍ່ມີວີໂກ້ແລ້ວເນາະ. ອັນນີ້ລົດເກັງ ອັນນີ້ໝອນຄູ່ຮັກ ເຂົາໃຫ້ຄູ່ກັນເນາະ ແຕ່ກີ້ແຕ່ກ່ອນພຸ້ນພີ່ນ້ອງ ຖິ້ມເບິດພຽງກະ ນີ້ແຫຼະ ຊີວິດມັນບໍ່ແນ່ບໍ່ນອນ. ໂທລະສັບເຈົ້າເດ້. ເອີ ນ້ອງໃກ້ຊິໄດ້ເມືອແລ້ວ 5 ໂມງຈົນຄ່ຳ. ໂອ້ ເອົາປົງຕິນີ້ ມັນຮ້ອນບໍ່? ປົງລົງໂລດ. ເອີ ປົງລົງປະຢູ່ພຸ້ນ. ເອົາ ເຮັດແນວໃດກັນ ແມ່ນະ. ເອົາ ເຮັດແນວໃດກໍເຮັດໂລດ. ດຽວບ່າວແມັກເກັບເຄື່ອງຊິເມືອແລ້ວພີ່ນ້ອງເອີຍ. ຍັງອອກມາໜຶ່ງກໍເອົາໄປໄວ້ພຸ້ນ. ໄວ້ຢູ່ບ່ອນທີ່ເນາະ ລ້າງຖ້ວຍທີ່ເນາະ. ເອີ ຕົວນີ້ກໍປົງບໍ່? ເອົາ ປົງຄືກັນຫັ້ນແຫຼະ. ປົງໂລດເນາະ ເນາະ ເພື່ອໃຫ້ມັນເຊົາຮ້ອນເນາະ. ເອົາອອກກໍໄດ້ຄົກນະ. ອ່ະ ເອົາແນ່ ຄົກນີ້ຊິເອົາເຂົ້າໄປໄວ້ຢູ່ໃນນະ ຄົກປະຈຳຢູ່ນີ້. ຝາໝໍ້ກັບຝາໝໍ້ຢູ່ໃນ. ໂອ້ ເກືອບບົກຕົວນີ້ກໍເຮີ້ຍ. ຢ່າງໜ້ອຍເຮົາກໍໄດ້ເນາະ ໄດ້ໜໍ່ໄມ້ເນາະພວກ. ເອີ ມີໃຫ້ໃຊ້ຈັບແນວຮ້ອນອີກແລ້ວ. ນີ້ເດ້ເສື້ອນີ້ ເຮົາກໍຊິຮ້ອນເດ້ເສື້ອ ເສື້ອກໍຮ້ອນ ຢ່າໆເຖາະ ເສື້ອຮ້ອນ. ເສື້ອນີ້ໜ້ອຍໜຶ່ງກໍເຢັນ ຂ້ອຍຊິບໍ່ຮ້ອນໜ້າເຂົາບໍ່ລະບັດນີ້. ບໍ່ຮ້ອນ ກໍບອກຂຶ້ນໄວ້ນີ້. ຟັງຂ້ອຍເວົ້າ ຖ່ານນີ້ເອົາອອກແລ້ວໄປມອດໄຟເດ້ ສີດນ້ຳໃສ່. ໂອ້ຍ ສີດນ້ຳໃສ່ຖ່ານນັ້ນ. ຫັ້ນ ໂອ້ຍ ຊິແພງເອົາກວ່າຜົວລະບັດນີ້. ຂ້ອຍບອກໃຫ້ສີດນ້ຳ ເຊົາໆ ເຮີ້ຍ ມັນແຕກແລ້ວຖິ້ມໂລດ. າໄປຖິ້ມໂລດ. ໂອ້ຍ ແພງ. ຂ້ອຍບອກໃຫ້ສີດນ້ຳໃສ່ ຄີບອອກແລ້ວສີດ ແຕກຄືເກົ່າ. ຄີບອອກແລ້ວສີດນ້ຳໃສ່ຖ່ານນະ ໃຜພາໃຫ້ຈະໄປຄວ່ຳເຫີລົງ. ບໍ່ໄດ້ແພງຂ້ອຍນີ້ ແພງເຕົາພຸ້ນອັນນີ້. ໂອ້ຍ ແລ້ວມັນ ແພງຂ້ອຍ ຢາກໃຫ້ຂ້ອຍຈື່ໄວ້ ມັນກະແຕກແລ້ວບາດນີ້ ແລ້ວຊິມາມື້ໜ້າ ແລ້ວຊິເອົາພຽງ ກະດັງໄດ້ຢູ່ ມັນແຕກສ່ຳໃດ ແຕກສ່ຳໃດສ່ຳໜຶ່ງນີ້ເວີຍ. ມັນຊິໄປດັງໄດ້ ໄດ້. ຂີ້ກູນີ້ເຮີ້ຍ ກູຍັງເຫັນແຫຼະ ອອກໄປຄົນລະກະເຜືອງ. ເອົາມາ ມາເກັບອັນນີ້ ປໍຂ້ອຍນີ້ ຢ່າຮຽນອີກ. ເນາະພີ່ນ້ອງ ພໍແຫຼະ ຄລິບນີ້ກໍເມຍຮ້າຍແລ້ວ ເມື່ອຍນຳ ໂອ້ຍ ບໍ່ໄຫວ ຮ້ອນແລ້ວພີ່ນ້ອງເອີຍ ມີແຮງເດ້. ສາວພອນເອົາພໍ່ແມັກເມືອຂັງໄວ້ຢູ່ເຮືອນຫຼັງນະ ໂອ້ ເອົາເມືອຂັງໄວ້ ຫຼິ້ນເນັດກໍບໍ່ໄດ້ ຫຼິ້ນຫຍັງກໍບໍ່ໄດ້ ຊວນເມືອພີ່ນ້ອງ. ຄັນເພິ່ນໄດ້ຊວນເມືອແລ້ວກໍຄ່ຳຈັ່ງໄດ້ມາ. ໂອ້ ຕາເວັນຕົກຂີ້ດິນໄປເລີຍ ຈັ່ງໄດ້ມາພີ່ນ້ອງເອີຍ. ມາເຮືອນຫຼັງນີ້ສະບາຍແທ້ ຢາກຫຼິ້ນໂທລະສອກໂທລະສັບ ມັນມີເນັດເຕັມຢູ່. ມາເຮືອນຫຼັງນັ້ນນະກໍ ໂອ້ຍ ມັນບໍ່ມີເນັດເຮີ້ຍ ຕິດຍາກ. ເອົາ ໄປລົງ ເບິ່ງແດ່ ເຄື່ອງເອົາມາຫົກເຮືອນຫຼັງໃໝ່ພີ່ນ້ອງ ເຮືອນຫຼັງໃໝ່ກໍຫົກພໍແລ້ວແຫຼະ. ລົງຈະໜ້ອຍ ຝົນຕົກລົງໃສ່ ໄປໆ ເຄື່ອງພວກທີ່ມັນຈຳເປັນນີ້. ເອົາກະໂຕກມາພີ່ນ້ອງເອີຍ ກະໂຕກສອງ ກະໂຕກຕີນສອງອັນເນາະ ໄປ. ແນວໃດມັນບໍ່ ແນວໃດມັນປຽກ.